ພຽງທີ່ໃດ? ຕັດກົກທີສອງອີກພີ່ນ້ອງ. ກົກທີໜຶ່ງແມ່ນມັນອັນນັ້ນແລ້ວເນາະ ມັນຂາດແລ້ວ ແຕ່ວ່າມັນຍັງບໍ່ລົງ ເພາະວ່າມັນມີເຄືອເກາະພີ່ນ້ອງເອີຍ. ນີ້ຄືເຮົາເນາະ. ສຳບາຍດີພີ່ນ້ອງເນາະ ຢູ່ກັບບ່າວຄອນຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວຄອນກະຊິມາຫາຕໍ່ຫົວເສືອຄືເກົ່າພີ່ນ້ອງ ເພາະວ່າຝົນບໍ່ຕົກອີກແລ້ວມື້ນີ້ເນາະ. ເປັນບັນຍາກາດທີ່ດີຄືເກົ່າພີ່ນ້ອງ ບໍ່ໄດ້ແດດເນາະ ແລ້ວກະບໍ່ໄດ້ຝົນ ພໍດີງາມ ພໍດີເຢັນພີ່ນ້ອງ. ເອົາແລ້ວ ຝົນຕົກແລ້ວ ເວົ້າບໍ່ໄດ້ແດດບໍ່ໄດ້ຝົນ ຝົນຕົກແລ້ວພີ່ນ້ອງ. ແລ່ນໄປຖຽງກ່ອນພີ່ນ້ອງ. ໂອ້ ກຳລັງບັນຍາຍບັນຍາກາດ ຝົນຕົກມາແລ້ວ. ເອົາ ເຈີກັນຢູ່ຖຽງພີ່ນ້ອງ ຝົນຕົກແລ້ວ. ເອົາ ຕອນນີ້ກໍມາຮອດຖຽງແລ້ວພີ່ນ້ອງເອີຍ. ຝົນພັດເຊົາບັດນີ້ ແດດອອກມາ ໂທ້ ບໍ່ມີຝົນບໍ່ມີແດດ ສຸດທ້າຍແດດກັບຝົນມາພ້ອມກັນ. ມື້ນີ້ກໍມາສອງຄົນພີ່ນ້ອງ ມາກັບອາຈານໂຕມເນາະ ເລາະຫາຮັງຕໍ່ຕາມສວນມັນ. ເລາະຫາຕາມດົງເນາະ ຕາມສວນມັນ ມັນຈະບໍ່ຢູ່ ເພາະວ່າເຂົາເຈົ້າຫາກະພອດໃໝ່ໆ. ບໍ່ເຫັນເລີຍ ແມ່ມັນກໍບໍ່ເຫັນຊ້ຳພີ່ນ້ອງເອີຍ. ບ່າວຄອນເຫັນແມ່ມັນບິນມາທາງນີ້ແຫຼະພີ່ນ້ອງເອີຍ ແຕ່ວ່າງຽບເລີຍ ບໍ່ເຫັນອີກເລີຍ. ມາພີ່ນ້ອງມາ ຕອນນີ້ບ່າວຄອນເຫັນແມ່ມັນລົງຈຸດນີ້ເນາະ ນີ້ຈຸດນີ້ແຫຼະ ອອກມາກໍອອກທາງນີ້. ຮະ ຈຸດນີ້ ຈຸດນີ້ພີ່ນ້ອງເອີຍ ໜ້າຈະໄກແລ້ວ ເພາະວ່າດົນໆເທື່ອໜຶ່ງ ດົນໆເທື່ອໜຶ່ງ. ເອົາ ຕອນນີ້ກໍໄດ້ເຂົ້າປ່າເປັນທີ່ຮຽບຮ້ອຍເນາະ ເພາະວ່າເຫັນແມ່ມັນບິນເຂົ້າມາທາງນີ້ຫຼາຍໆໂຕເນາະ ກໍເລີຍເລາະກາງປ່າ ກໍເລີຍເຫັນແລ້ວເນາະ ຮັງມັນເນາະ. ພຸ້ນ ຢູ່ສູງອີ່ຫຼີພີ່ນ້ອງເອີຍ ຢູ່ເທິງພຸ້ນ ໃຫຍ່ໜ້ອຍໜຶ່ງເນາະ ນັ້ນແຫຼະ. ຢູ່ໃສລະຮັງມັນວະ? ພຸ້ນ ໂອ້ຍ ບໍ່ເຫັນດອກອີ່ນີ້. ອ້າວ ເອັນ ຈັດການໄມ້ກົວເລີຍ ມາກັບອາຈານບໍ່ພາດເພິ່ນວ່າເນາະ. ບໍ່ເຄີຍພາດ. ເບິ່ງ ຊູມໃຫ້ເບິ່ງ. ນີ້ໆໆ ເຫັນບໍ່ນີ້ ເຫັນບໍ່ ບ່ອນມືດໆນະ. ຮະ ດຳ ວາເຣມາເບ ຕາດຳດອກເລີຍ. ແມ່ກໍເອົານີ້ເລີຍກໍ ເຈົ້າສຸດເດ້. ເອົາ ເຈີແລ້ວຮັງໜຶ່ງພີ່ນ້ອງ. ຕອນນີ້ກຳລັງຈະທຳການເອົາແລ້ວບັດນີ້ ຢູ່ກໍຢູ່ສູງ ຈຳເປັນຕ້ອງໄດ້ຕັດໄມ້ລົງແລ້ວບັດນີ້. ເອົາ ແປງຮ່າງ ໃຫ້ອາຈານເພິ່ນຈັດການພີ່ນ້ອງ ເພາະວ່າບ່າວຄອນໄປມື້ວານນີ້ແມ່ນໃສ່ຊຸດອັນນີ້ ເພິ່ນຂຶ້ນກົກໄມ້ ເກືອບຕົກກົກໄມ້ພີ່ນ້ອງ. ຖ່າຍອັນໃດເອີຍ. ປະກລົງຕັ້ງແຕ່ເກີຍ. ມາລຸ້ນນຳກັນເນາະວ່າມື້ນີ້ຊິໄດ້ຈັກຮັງເນາະ. ຈ່ອຍເລີຍ. ແຕ່ວ່າຕຶງໆ ໂຕ. ໂອເຄ ໂອເຄ. ຄັນແມ່ນຕາແຈ້ງແມ່ນຊິເລະນະຫ້ອງກັນນີ້. ແຕ່ວ່າ ເອົາ ໂອເຄ ຕອນນີ້ກໍໃສ່ຊຸດລຽບຮ້ອຍ. ບ່າວຄອນກໍຊິຫຍັບອອກກ່ອນແຫຼະພີ່ນ້ອງເອີຍ ເພາະວ່າບໍ່ມີຊຸດບ່າວຄອນເນາະ. ຫຍັບອອກກ່ອນເດີເວີຍ. ຮະ? ຕັດແລ້ວ ຕັດແລ້ວດຽວນີ້. ລຸກໄກໆ ເລີຍເວີຍ. ດຽວນີ້ແຫຼະ ນ້ຳຮອດດອກເນາະ. ກຳລັງຕັດພີ່ນ້ອງ ຕົວນີ້ກຳລັງຕັດເນາະ. ຄັນໄມ້ຖືວ່າບໍ່ມີເຄືອເກາະ ຖືວ່າມັນລົງງ່າຍຢູ່ເນາະ. ໄມ້ກໍຖືກໄມ້ແຂງເລີຍມັນຢູ່ນະ. ມີແພນດ້າເຈາະກົກໄມ້. ລົງຍາກອີ່ຫຼີໄມ້ນີ້. ໂອເຄ ໂອເຄ. ຕັດກົກທີສອງອີກພີ່ນ້ອງ. ກົກທີໜຶ່ງແມ່ນມັນອັນນັ້ນແລ້ວເນາະ ມັນຂາດແລ້ວ ແຕ່ວ່າມັນຍັງບໍ່ລົງ ເພາະວ່າມັນມີເຄືອເກາະພີ່ນ້ອງເອີຍ. ນີ້ຄືເຮົາເນາະ ລາວກໍເລີຍຕັດກົກທີສອງ. ໜ້າຈະລົງແລ້ວແຫຼະ ກົກນີ້ນະ. ໂອ້ ຫັກໝົດສອງກົກ ແຕ່ວ່າຍັງບໍ່ລົງ. ລົງແລ້ວ ລົງແລ້ວ ລົງກົກໜຶ່ງແລ້ວ. ຍັງກົກທີ່ວ່າຕໍ່ຫົວເສືອຢູ່ຫັ້ນເນາະ ຍັງບໍ່ລົງ. ຳລັງຊອກວິທີຢູ່. ບ່າວຄອນເຂົ້າໄປຊ່ອຍບໍ່ໄດ້ເນາະ ເພາະວ່າບໍ່ມີຊຸດພີ່ນ້ອງເອີຍ. ມີແຕ່ຖ້າເບິ່ງ ຖ້າວ່າລາວເມື່ອຍກໍໃຫ້ມາປ່ຽນ. ບ່າວຄອນນີ້ຊິເຂົ້າໄປເນາະ. ຕາຊ່າງກະ ແມ່ລິລວງກີ ກີເລີຍລະ. ເອົາ ມາຕັດເບິ່ງນີ້ບັດນີ້ ໜ້າຈະແມ່ນໄມ້ອັນນີ້ຄ້ຳໄວ້ແລ້ວ. ມີແຕ່ຖ້າເບິ່ງຊື່ໆແຫຼະ ແຕ່ວ່າແມ່ມັນບູມມານີ້ກໍຖືວ່າປົບພີ່ນ້ອງເອີຍ. ຫັກອີກແລ້ວກົກນີ້ກະ ລາວຊິຕັດໝົດເລີຍແຖວນັ້ນນະ. ໂອ້ ມີຫຼາຍຢ່າງທີ່ວ່າເຮັດບໍ່ໃຫ້ກົກໄມ້ຫັ້ນລົ້ມພີ່ນ້ອງ. ຕອນນີ້ໄມ້ລົງແລ້ວພີ່ນ້ອງ ແມ່ມັນເລີ່ມອອກມາແລ້ວພີ່ນ້ອງເອີຍນະ. ໂອ້ ລາວຊິດຶງໄປເລີຍໄມ້ນະ. ຫຼົບກ່ອນ ຫຼົບກ່ອນ ແມ່ມັນຫຼາຍ. ໂອ້ ດຶງລົງມາເລີຍ. ເອົ້າ ຢູ່ໃສລະຮັງຕໍ່? ຢຽບລົງມາເລີຍ. ຕົກລົງມາແລ້ວ ຮັງຕໍ່ຕົກແລ້ວພີ່ນ້ອງ. ຖອຍກ່ອນ ຖອຍກ່ອນ ແມ່ມັນຫຼາຍ. ຖອຍກ່ອນພີ່ນ້ອງເອີຍ. ຕອນນີ້ຮັງມັນແຕກແລ້ວເນາະ ຮັງມັນຕົກດິນແລ້ວ ແມ່ມັນອອກມາຫຼາຍພີ່ນ້ອງ ດິນທົ່ວເລີຍ. ຫຼົບກ່ອນ ຫຼົບກ່ອນ ເຮົາບໍ່ມີຊຸດເນາະ. ຕອນນີ້ລາວອອກມາແລ້ວພີ່ນ້ອງ ແຕ່ວ່າພະຍາຍາມເບິ່ງແມ່ມັນເນາະ ຢ້ານແມ່ມັນນຳລາວມາເນາະ ນະ. ຕາຈະກະ ອອກມາແລ້ວ ອອກມາແລ້ວ. ເຍະເຈີປະຢູ່ນີ້ເລີຍ. ຢູ່ສູງກໍແບບນີ້ແຫຼະ ເປື່ອຍໝົດ ຕົກພີ່ນ້ອງ. ນີ້ ເອົາ ຖອດຊຸດແປງລ່າງກ່ອນ ຄືຊິເມື່ອຍແຮງແລ້ວພີ່ນ້ອງເອີຍ. ສຳເລັດທາງໜຶ່ງ. ເອົາ ສຳເລັດເປັນທີ່ຮຽບຮ້ອຍເນາະ ຫາງໜຶ່ງເນາະ ຫາກະເຈີຫາງໜຶ່ງພີ່ນ້ອງ. ມາລຸ້ນນຳກັນຕໍ່ເນາະ ເພາະວ່າເຮົາຊິເລາະລົງລຸ່ມພຸ້ນເນາະ. ຍັງຊິໄປຕໍ່ພີ່ນ້ອງເອີຍ. ເອົາ ໜ້າຈະຈົບທີ່ ບໍ່ເຫັນ ມັນໜ້າຈະຈົບທີ່ຫາງດຽວຫັ້ນແຫຼະພີ່ນ້ອງເອີຍ ຫາງຕໍ່ເນາະ ເພາະວ່າໃນກ້ອນນີ້ໄປ ເພາະວ່າຕອນນີ້ກະຊິພາກັນກັບແລ້ວເນາະ ເພາະວ່າບໍ່ໄຫວແລ້ວ ເມື່ອຍແລ້ວ. ປະມານຊິຮອດ 3 ໂມງແລ້ວເນາະ ຫາກັນໄດ້ແຕ່ຫາງດຽວນັ້ນແຫຼະ ຈົນເມື່ອຍແລ້ວ. ຕອນນີ້ກະຊິພາກັນກັບແລ້ວ ເຈີກັນໃນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ໄດ້ແຕ່ຫາງໜຶ່ງຊື່ໆ.